ສະບາຍດີ FC ທຸກໆຄົນທາງເຟສບຸກ ແລະກະຢູທູບເນາະ. ມື້ນີ້ເຮົາມີເຄື່ອງມານຳສະເໜີເນາະ. ໂຕນີ້ເປັນແຟັກເຕີອອກມາລຸ້ນໃໝ່ເນາະ ໂມເດວ 2025 ເນາະ 24 ນຳໃຊ້ 2025 ງານໃສ່ງ່ວນແທ້ເນາະ ໂຕນີ້ເນາະ. ເຮົາຊິມາອັບເກຣດໃຫ້ລູກຄ້າເນາະ ໂຕນີ້ເນາະ ໂຕອອກໃໝ່ວ່າຊັ້ນຊະ. ໂຕນີ້ເປັນອີ່ຫຍັງ ໂປຣເນາະ ໂຕນີ້ເນາະ ແຟັກເຕີໂປຣ. ໂອ້ ແພງເນາະ. ອາດຈະມາແນະນຳກ່ຽວກັບສະປຣິງເນາະ ສະປຣິງໂຕເລີ່ມໆ ກັບສະປຣິງໂຕຂອງແທ້ເນາະ ວ່າມັນເປັນຈັ່ງໃດ. ສະປຣິງໂຕເລີ່ມໆ ມັນຈະແຂງເນາະ ສະປຣິງໂຕຂອງແທ້ມັນຈະອ່ອນນຸ້ມກວ່າ. ນີ້ເລີ່ມໆເນາະ ນີ້ ໂຕນີ້ຍືດຫົດບໍ່ໄດ້ດີປານໃດ. ໂອ້ ໄປໃສລະ ง้າງໄວ້ຕາຍໄວເນາະ ເຮົາໃຊ້ໄປຕາຍໄວ. ສະປຣິງໂຕນີ້ ຖາມວ່າຍິງມັນຖືກບໍ່ ກຸມມັນໄດ້ບໍ່ ກໍໄດ້ເນາະ ກໍໄດ້ຢູ່ໃນໄລຍະໜຶ່ງເນາະ. ມັນຕາຍໄວກວ່າໂຕຂອງແທ້ນີ້ ໂຕຂອງແທ້ຊິເປັນລຳຄາບອນເນາະ ເນາະ ໂຕນີ້ເນາະ ເດ້ ໂຕນີ້ຊິເປັນລຳຄາບອນເນາະ. ໂຕເຄື່ອງເລີ່ມໆ ມັນຈະແຂງເນາະ ແຂງໂພດ ແຂງເກີນສ່ວນເນາະ. ສອງໂຕນີ້ ຖາມວ່າຍິງໂຕໃດຖືກດີແມ່ນດີກວ່າ ໂຕໃດກໍຖືກເນາະ ຕ່າງແຕ່ວ່າໂຕນີ້ມັນຍຸບໄວກວ່າ ເຟໄວ. ເດ້ ເຄື່ອງມານຳໂຮງງານເນາະ ມັນເຟໄວກວ່າໂຕຂອງແທ້ນີ້ ໂຕຂອງແທ້ນີ້ມັນຈະທົນທານກວ່າເນາະ. ง้າງໄວ້ 4-5 ຊົ່ວໂມງ ໂຕນີ້ນະ ง้າງໄວ້ 1 ວັນ 1 ວັນມາຍິງກໍຍັງຖືກດີຄືເກົ່າ. ໂຕນີ້ง้າງປະບໍ່ເກີນ 5 ນາທີ 3 ນາທີ ຍິງກຸມໄປວຽມໃໝ່ໂລດເນາະ. ຖາມວ່າອັບເກຣດເພື່ອຫຍັງເນາະ ອັນນີ້ເຮົາອັບເກຣດເພື່ອຫຍັງເນາະ ເຮົາອັບເກຣດນີ້ເພື່ອໃຫ້ມັນທົນທານເນາະ. ເອົາສະປຣິງໂຕນີ້ໃສ່ມັນທົນທານແຂງແຮງເນາະ ເຊີກຸມຍາວນານວ່າຊັ້ນຊະ. ໂຕນີ້ໃສ່ຈະບໍ່ຍາວນານປານໃດເນາະ ວ່າຈັ່ງຊັ້ນຊະ. ເລື່ອງຖືກນີ້ມັນຖືກຄືກັນ ເລື່ອງຖືກນະ ຕອນໃໝ່ນີ້ມັນຖືກດີຢູ່ດອກ ຕອນຍັງໃໝ່ໆແບບນີ້ເນາະ. ເຮົາອັບເກຣດ ເຮົາຈະບໍ່ໄດ້ມ້າງໄດ້ແປງຫຼາຍເທື່ອ ວ່າຊັ້ນຊະເນາະ. ຖ້າເຮົາບໍ່ແປງກໍມ້າງເຂົ້າມ້າງອອກຢູ່ຕະຫຼອດ ເຮົາອັບເກຣດຊະເລີຍກໍດີເນາະ ແຕ່ງຊະເລີຍ ເພື່ອມັນບໍ່ໃຫ້ຈຸກຈິກປືນເຮົາ ຈຸກຈິກຈູຈີ. ບາງບອກລູກຄ້າຊື້ໄປອາທິດໜຶ່ງເປລະເນາະ ສະປຣິງນີ້ກໍມັນຍັງຢາກໄຫຼລະ ສະປຣິງນີ້ບາງທີກໍຍັງກຸມ 2-3 ເດືອນເນາະ 3-4 ເດືອນ. ກໍຄືໂຕນີ້ນີ້ ງ່າງມັນແຂງນະ ນີ້ ສ່ຳນີ້ບໍ່ເປືອງລົມຈະຢູ່ໃສເນາະ ຖ້າເຢຍແກ່ນວາວລົງ. ອັນນີ້ອ່ອນນຸ້ມ ແຕ່ວ່າທົນທານເນາະ ແຮງດີ ສະປຣິງໂຕນີ້ເນາະ ຕ່າງຈາກໂຕເລີ່ມໆຫຼາຍ ໂຕເລີ່ມໆມັນແຂງ ແຕ່ວ່າເລື່ອງຖືກນີ້ກໍຖືກຄືກັນ ແຕ່ວ່າສະປຣິງນີ້ຍຸບໄວ ຫັກມັນຄົດເນາະ ນີ້ ແບບນີ້. ສຳລັບແຫວນໂມ VR ເນາະ ໂຕນີ້ເນາະ ເຮົາຈະມາສົມທຽບໃຫ້ເບິ່ງກັບເບື້ອງແລກເນາະ. ເຮົາແປງໃຫ້ມັນຈົບວັນດຽວເນາະ ໄວ້ມ້າງເຂົ້າມ້າງອອກຫຼາຍເທື່ອເນາະ ຈັກໜ່ອຍແລ້ວມາມ້າງ ຈັກໜ່ອຍແລ້ວມາມ້າງ ບໍ່ໄດ້ແນວນັ້ນເນາະ. ເຮົາຈະມາເບິ່ງແລກເນາະ. ແລກໂຕນີ້ ເບິ່ງ ເຮົາຈະແກະເບິ່ງແຫວນມັນເປັນຈັ່ງໃດເນາະ ໃຫ້ເບິ່ງ. ແຫວນໂຕນີ້ມັນຈະອ່ອນ ເຄື່ອງມາເລີ່ມຈາກໂຮງງານ ນຳໂຮງງານນີ້ເນາະ. ອັບເກຣດນີ້ ບາງຄົນວ່າອັບເກຣດຕ້ອງເຮັດແນວໃດເນາະ? ອັບເກຣດກໍຕ້ອງແມ່ນຍົກເລີກໂຕນີ້ເນາະ, ຍົກເລີກແຫວນເກົ່ານີ້ອອກເນາະ, ເອົາແຫວນມູວີອາໂຕຂອງແທ້ໃສ່ ໂຕດີໃສ່ເນາະ. ມູວີອານີ້ມັນຈະແຂງກວ່າໂຕມານຳໂຮງງານເນາະ. ຖ້າໃຜບໍ່ຢາກປ່ຽນ ຍັງຢາກໃຊ້ໂຕເດີມໆຢູ່ເນາະ, ຍັງບໍ່ມີງົບຢາກປ່ຽນ ຍັງໃຊ້ໂຕເດີມໆ ເຈົ້າກໍ 2-3 ເດືອນ ເຈົ້າຕ້ອງເອົາອອກມາສັບແຫວນເທື່ອໜຶ່ງ, ສັບແຫວນຄືນເນາະ, ສັບແຫວນຄືນເທື່ອໜຶ່ງ. ເຮົາປ່ຽນໃສ່ແຫວນຫຼີນະ ແຫວນມູວີອານະ ສຽງມັນກໍແຕກຕ່າງເນາະ, ແຕກຕ່າງຈາກໂຕເດີມໆນີ້. ໂຕເດີມໆສຽງຈະຄ່ອຍກວ່າ, ໃສ່ແຫວນມູວີອານີ້ສຽງຫຼັງ ສຽງຊັດເຈນກວ່າເນາະ, ສຽງປືນເຮົາແໜ້ນດີກວ່າເນາະ. ເຮົາຈຳເປັນໄດ້ອັບເກຣດເນາະ. ຄວາມຈິງນີ້ບໍ່ອັບເກຣດກໍຖືກແລ້ວ ຖືກຢູ່ດອກເນາະ, ຍິງກໍຖືກ ແຕ່ວ່າຖືກບໍ່ກຸ້ມດົນ. ເປັນໂຕຊຸບເປີລີນໂຕນີ້ກໍເຟໄວເນາະ, ໂຕນີ້ກໍອ່ອນ, ຊຸບເປີລີນໂຕນີ້ກໍເຟໄວ. ແລ້ວກະແຫວນນີ້ກໍຍຸບ ຈຸ້ມ ຍຸ້ມໄວເນາະ. ຖືວ່າເຄື່ອງໂຮງງານ ຖືກໍເວົ້າວ່າ ເວົ້າໝົດຊະ ບໍ່ທົນປານໃດ. ເຮົາຈັ່ງເອົາເຄື່ອງອັບເກຣດນີ້ມາເນາະ, ມາປ່ຽນໃສ່ໂຕຫຼີນີ້ ມາປ່ຽນໃສ່ ເພື່ອໃຫ້ມັນທົນທານ ຍິງຫຼາຍໆປີ ໃຊ້ຫຼາຍຫຼີເນາະ, ບໍ່ມັກຈຸກຈິກຈູຈີ. ຄວາມຈິງນີ້ ປ່ຽນບໍ່ປ່ຽນກໍບໍ່ເປັນຫຍັງເນາະ, ແຕ່ວ່າເຮົາຢາກໃຫ້ປືນເຮົາດີ ຢາກໃຫ້ປືນເຮົາໂອເຄ. ເບື້ອງລຳ ສຳລັບເບື້ອງລຳນີ້ເນາະ ຫຼີ ສະປຣິງກໍຕ້ອງໃຫ້ມັນຫຼີ ເຫຼັກນີ້ກໍຕ້ອງໃຫ້ມັນຫຼີ ຖືກໂລດປືນເນາະ. ເປັນແນວນີ້ກໍ ມັນກໍຍຸບໄປເນາະ, ຫັກກໍຄົດໝົດແບບນີ້ ນີ້ ກົງລົງງົງແນວນີ້ ມັນກໍຍຸບໄປເນາະ. ແຂງຊິແຂງຢູ່ ແຂງນະເນາະ, ແຕ່ວ່າເຮົາໃຊ້ໄປ 3-4 ເດືອນ ງາຍິງກໍບໍ່ຢາກຄ່ອຍໂອເຄປານໃດເນາະ. ສຳລັບຄືໂຮງງານ ຊິເວົ້າແນວນັ້ນເນາະ, ມັນແຕກຕ່າງກັນຫຼາຍ, ສຽງມັນກໍແຕກຕ່າງກັນ. ເຮົາອັບເກຣດຂຶ້ນເນາະ, ລະບົບສຽງປືນ ສຽງປືນ ສຽງມັນກໍສຽງແໜ້ນກວ່າ ຍິງຄັກ. ສຳລັບຜູ້ທີ່ຢາກໃຫ້ປະຢັດລົມເນາະ, ຕ້ອງຈົ່ງແກ່ນວາວໂຕນີ້ສັ້ນເນາະ, ສະປຣິງໄວ້ໃຫ້ແຂງປານໃດ. ຕ້ອງໄວ້ປະມານ 4 ມິນລົງມາເນາະ, ບໍ່ຢາກໃຫ້ເປືອງລົມ. ຖ້າໄວ້ກາຍນີ້ມັນເປືອງລົມ. ໄວ້ 4 ມິນ ຄວາມໄວຕ້ອງໃຫ້ແລ່ນຢູ່ລະດັບ 900 ເນາະ ຂຶ້ນໄປ 800 90 900 ຂຶ້ນໄປ ສຳລັບລຳຍາວເນາະ, 890 ຂຶ້ນໄປວ່າຊັ້ນຊະ. ບໍ່ແມ່ນ 900 ເນາະ, ຂໍໂທດຂໍອະໄພ. ໃຫ້ກະໄດ້ 900 ຂຶ້ນໄປ ມັນຊິໂອເຄກວ່າເນາະ, ມັນຊິໂອເຄ. ສຳລັບລູກເນາະ ປ່ຽນຍິງເນາະ, ຍົກຕົວຢ່າງຫົວລົມ 217 ບໍ່ຖືກກະປ່ຽນມາໃຊ້ລູກຫົວລົມ 218 ເນາະ. ມັນມີຢູ່ສອງລະບົບລູກເນາະ. ສ່ວນຫຼາຍງານຫວຽດນາມນີ້ຊິຖືກຢູ່ລູກຫົວລົມ 218 ເນາະ. ວ່າເປັນພາສາບ້ານເຮົາເມືອງເຮົາກໍຈະປະມານວ່າ 52 ກັບ 54 ເນາະ, 5.52 ກັບ 5.54. 52 ບໍ່ຖືກກໍໄປໃສ່ 54 ເນາະ. ສຳລັບໂຕນີ້ ແລ້ວຖ້າບໍ່ອັບເກຣດນີ້ກໍໃຊ້ຫຼາຍຄືກັນ, ກໍຖືກຄືກັນ ໄລຍະທຳອິດເນາະ, ໄລຍະເບື້ອງຕົ້ນວ່າຊັ້ນຊະ. ໃຊ້ໄປໜ້ອຍໜຶ່ງມັນກໍບໍ່ຢາກຫຼາຍປານໃດແລ້ວເນາະ, ໄລ່ກໍບໍ່ຄັກເທົ່າໂຕນີ້ເນາະ. ໂຕນີ້ຍິງໄລຍະໄກ ໄລຍະໄກໆເນາະ. ໂຕນີ້ເລີ່ມໆ ຖາມວ່າຍິງໄລ່ບໍ່ ໄກບໍ່ ກໍໄກຄືກັນ, ແຕ່ວ່າລູກປືນຕົກໄວກວ່າໂຕນີ້. ໂຕນີ້ລູກສະປຣິງ ໂຕນີ້ລູກປືນຈະເຫິງຕົກກວ່າໜ້ອຍໜຶ່ງເນາະ, ເຫິງຕົກກວ່າ ບິນໄດ້ໄກ ແລະ ທ່ຽງດີຊັດເຈນເນາະ. ສຳລັບລຳໂຕນີ້ເນາະ ເປັນລຳ C2 ເນາະ, ລຳ C2 ງາມ ເຂົາເຈົ້າເຮັດລະອຽດດີຫຼາຍເນາະ, ມີຄ້ຽວຢູ່ປາຍ. ຈະເອົາເກັບສຽງຄາບອນມາໃຫ້ເບິ່ງເນາະ, ໃສ່ໃຫ້ເບິ່ງເນາະ. ໂຕນີ້ເປັນເກັບສຽງຄາບອນເດີ. ໂຕນີ້ຖາມວ່າເກັບສຽງໄລ່ງຽບບໍ່ເນາະ, ບາງຄົນຖາມວ່າ ກໍປະມານຢູ່ 90 ປາຍເນາະ, 90 ປາຍເປີເຊັນນີ້ແຫຼະເນາະ. ເກັບສຽງໂຕນີ້ ມັນກໍບໍ່ໄລ່ງຽບເຖິງຂັ້ນວ່າຈະບໍ່ຍິນສຽງເລີຍເນາະ. ຖ້າເຮົາຢາກໃຊ້ໂຕນີ້ກໍໃຊ້ແບບນີ້ເລີຍກໍໄດ້ເນາະ. ຊຸບເປີເຮວີກໍໃຊ້ໄດ້ເລີຍໂຕນີ້ເນາະ, ລຳຊຸບເປີເຮວີ. ສ່ແບບນີ້ເນາະ ຫັນໃສ່ແບບນີ້ເດີ. ລາຄາລ້ານປາຍເນາະ ເກັບສຽງໂຕນີ້ເນາະ. ໃຜຢາກຮູ້ລາຄາກໍທັກເຂົ້າມາທາງຫຼັງໄມເນາະ. ເຮົາຈະຫັນເບິ່ງທາງໃນວ່າມັນເປັນຈັ່ງໃດເນາະ. ໂອ້ຍ ແກະເບິ່ງທາງໃນມັນເນາະ. ເປັນແບບນີ້ເນາະ ທາງໃນເນາະ. ໂອ້ ເຂົາເຈົ້າຈະເອົານີ້ມັດຫຼີເນາະ ເຮົາບໍ່ຢາກແກະເບິ່ງ. ມັນຈະມີຊາໆເນາະ ທາງໃນເນາະ. ເຂົາເຈົ້າເອົານີ້ມັດຫຼີ ເຮົາບໍ່ຢາກແກະອອກເນາະ. ແກະໃຫ້ເບິ່ງຊະເນາະ. ເປັນແບບນີ້ເນາະ ທາງໃນເນາະ ກໍຊິປະມານນີ້. ປະມານນີ້ເນາະ ພີ່ນ້ອງເນາະ. ໃຜສົນໃຈແຫວນມື VR ຊຸບເປີລີນອີ່ຫຍັງ ແລັກນີ້ໄປແຕ່ງປືນ ຢາກໃຫ້ປືນໂອເຄຂຶ້ນກວ່າເກົ່າເນາະ ຍິງບໍ່ຢາກແມ່ນ ບໍ່ຢາກທ່ຽງ ບໍ່ຢາກເກາະກຸ່ມ ຕ້ອງອັບເກຣດເນາະ. ຖ້າບໍ່ອັບເກຣດກໍບໍ່ໄດ້ເນາະ ເພາະໃນເມື່ອມັນເປັນແນວນີ້ ເຮົາໃຫ້ເບິ່ງຕົວຈິງເລີຍເນາະ. ຊື້ເຄື່ອງຈາກເຮົາ ບໍ່ໃຫ້ຢ້ານ ຢ້ານຖືກຂອງກອບເນາະ. ມີແຕ່ຂອງແທ້ທັງນັ້ນເນາະ. ງານລະອຽດດີ ອັບເກຣດເນາະ ໃສ່ໃຫ້ມັນວິນທ່ຽງ ວິນທ່ຽງ ແລ້ວກໍໃຊ້ງານໄດ້ທົນທານ ບໍ່ມັກຈຸກຈິກຈູຈີ ບໍ່ມັກເປເນາະ. ເຮັດໃຫ້ປືນເຮົາໂອເຄຢູ່ຕະຫຼອດ ຍິງຖືກຢູ່ຕະຫຼອດ. ຢ່າງຕ່ຳຍິງ 10 ນັດກໍໃຫ້ໄດ້ຢູ່ປະມານເຈັດໂຕແປດໂຕເນາະ ຢ່າງຕ່ຳ. ຖ້າເຮົາບໍ່ເໜັງແດ່ກໍຊິໄດ້ປະມານນັ້ນເນາະ. ຖ້າເຮົາບໍ່ຢາກແຕ່ງປືນເຮົາ ຊິເຮັດໃຫ້ມັນກໍບໍ່ຢາກໂອເຄປານໃດ ສະປຣິງ ກ່ຽວກັບຈະລະບົບແຫວນມື VR ເນາະ. ປ່ຽນສະປຣິງກັບແຫວນມື VR ມັນແຕກຕ່າງກັນ ສຽງມັນກໍແຕກຕ່າງກັນ ຫຼັງແຮງຂຶ້ນ ຊັດເຈນຂຶ້ນ. ແລ້ວກ່ຽວກັບໄວລົມແຮງລົມຄ່ອຍເນາະ ໄວລົມແຮງລົມຄ່ອຍນີ້ເນາະ ໄວລົມແຮງຍິງຊັດມັນຈະຕາຍຫຼີກວ່າເນາະ. ຍົກຕົວຢ່າງວ່າ 960 970 ນີ້ ຍິງຊັດນີ້ຕາຍຫຼີກວ່າລົມຄ່ອຍ. ລົມຄ່ອຍນີ້ ສັດນີ້ບໍ່ຢາກຕາຍ. ຍົກຕົວຢ່າງວ່າຍິງນົກ ຍິງອີ່ຫຍັງ ນົກໃຫຍ່ ນົກລົກ ຕັງລໍອີ່ຫຍັງຂຶ້ນໄປ ນົກບຸງ ນົກເປົ້າອີ່ຫຍັງເນາະ ມັນກະຈະຢາກຕາຍ ຢາກເຈີດເນາະ. ຖ້າປືນເຮົາແຮງ ມັນຊິເຮັດໃຫ້ຕາຍຫຼີ ຍິງລົງກັບທີ່ສ່ວນຫຼາຍເນາະ. ແຕ່ວ່າເປືອງລົມໜ້ອຍໜຶ່ງເນາະ ເປືອງລົມໜ້ອຍໜຶ່ງ ຖ້າຍິງແຮງ. ແຕ່ວ່າສັດນີ້ຮັບປະກັນຕາຍຫຼີ ບໍ່ວ່າແຕ່ສັດໃຫຍ່ສັດນ້ອຍ ໄດ້ໂອເຄເລີຍເນາະ. ສຳລັບລົມຄ່ອຍນີ້ ເຂົ້າເອິກ ຫຼືວ່າເຂົ້າຂ້າງຫຼີນີ້ ບາງທີກະເຈີດໄປໄກໜ້ອຍໜຶ່ງ ສຳລັບນົກໃຫຍ່ເນາະ ໂຕກະຮອກໂຕຫຍັງ. ຖ້າປືນເຮົາແຮງ ເຮົາແມ່ນ ເຮົາແຮງແລ້ວຖືກຫຼີ ໂຕກະຮອກ ຫຼືວ່າຂຶ້ນໄປ ຫຼືວ່າໂຕນົກໃຫຍ່ ໂຕອີ່ຫຍັງກະຕາຍຫຼີ ເຮັດໃຫ້ຕາຍຫຼີເນາະ. ແຕ່ວ່າມັນມີຂໍ້ດີຂໍ້ເສຍວ່າເປືອງລົມໜ້ອຍໜຶ່ງ ໄວລົມແຮງເນາະ ກໍຄືແນວນັ້ນເນາະ. ຖ້າໄວປະຢັດລົມຫຼາຍ ມັນກະ ເຮົາຢາກຍິງໂຕກະຮອກໂຕຫຍັງ ມັນກະບໍ່ຢາກເປັນໄປໄດ້ເນາະ. ສຳລັບລົມແຮງນີ້ ຍິງໃສ່ທ້ອງໃສ່ອີ່ຫຍັງກະໄດ້ໝົດ ໃສ່ໂຕເນາະ. ລົມຄ່ອຍນີ້ກໍບໍ່ຄ່ອຍຕາຍປານໃດ. ຖ້າວ່າຢາກຫຼິ້ນ ໃຜຢາກຫຼິ້ນລູກສະຫຼັກເນາະ ກໍໃສ່ C2 ເນາະ ຊຸບເປີເຮວີເນາະ ສຸດຍອດເລີຍລູກສະຫຼັກ. ບາງຄົນຖາມເຮົາວ່າ ເຮົາຕັ້ງລົມໄວ້ເທົ່າໃດເນາະ. ສຳລັບເບີ 2 ຍິງລູກທຳມະດານີ້ເນາະ ເຮົາຕັ້ງໄວ້ 11 ປາຍໆເນາະ ຄວາມໄວຢູ່ປະມານ 965 968 ເນາະ ຄວາມໄວລູກຫົວລົມທຳມະດາ. ຖ້າຄັນຕັ້ງໄວ້ 12 ມັນຈະໄດ້ 970 ປາຍເນາະ. ແນວນັ້ນເນາະ ຈະມີແນວນັ້ນ. ຂໍຂອບໃຈຫຼາຍໆທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຂ້າພະເຈົ້າເນາະ. ໃຜສົນໃຈຊຸດໂຫຼດອີ່ຫຍັງກະສັ່ງຈອງເນາະ. ນີ້ກໍປະກອບໃຫ້ລູກຄ້າເນາະ ຫຼາຍມື້ແລ້ວບໍ່ມີເວລາຈະມາປະກອບເນາະ. ເຂົາ ຂົາເຈົ້າກໍສັ່ງຈອງມາຫຼາຍ 10 ປາຍມື້ແລ້ວເນາະ. ຂໍຂອບໃຈຫຼາຍໆທີ່ມາຕິດຕາມ ແລະ ຮັບຊົມ.